ຈັ່ງໃດແດ່. ດຽວນີ້ຄອບຄົວເຮົາກໍຕົກທຸກໄດ້ຍາກ ລູກຫັ້ນຄິດວ່າຢາກຝາກລູກກັບເມຍໄວ້ນຳອີ່ແມ່ຊະເດ ມີຫຍັງກໍໃຫ້ແມ່ກັບແພງຕາກັບລູກໆ ພາກັນຫາກິນກັນ ເພາະວ່າຄຳດີເອງວ່າຊິໄປຫາເຮັດການເຮັດງານຊະເດແມ່. ມັນບໍ່ເປັນຫຍັງດອກລູກ ຝາກໄວ້ນຳແມ່ກໍບໍ່ເປັນຫຍັງດອກ ໄປກໍດີ ແມ່ເຫັນດີນຳຢູ່. ເອີ ຄັນແມ່ວ່າຈັ່ງຊັ້ນ ລູກກໍດີໃຈນຳ. ວ່າຈັ່ງໃດແພງຕາ? ຄັນແພງຕາຊິວ່າຈັ່ງໃດ ຄັນວ່າອ້າຍຄຳດີຊິໄປຫາເງິນຫາຄຳ ທາງແພງຕາກໍດີໃຈແຫຼະເນາະ. ຕັ້ງແຕ່ກີ້ກໍຍັງວ່າມັນບໍ່ໄດ້ຫຼາຍປາກຫຼາຍຄໍຊັ້ນເດ ບັດທີນີ້ລູກສອງສາມ ຈະເບິ່ງມັນຫຼາຍປາກຫຼາຍຄໍ ຄອບຄົວເຮົາຊິເປັນຈັ່ງໃດ ຊິທັນໃຊ້ຈັ່ງຊີ້ຫາ. ແລ້ວອ້າຍຊິຄິດວ່າອ້າຍຊິໄປຫາທຳການທຳງານ ຄິດວ່າໄປຫາຄ້າຂາຍຫງາຍມືຊະເດ ໄປຄ້າຂາຍ ຊ່ວງນີ້ມັນຕົ້ນມັນສະຫຼັງແຮງເປັນລາຄາດີ ອ້າຍຄິດວ່າຊິໄປທຳຫາຄ້າຂາຍຈັ່ງຊັ້ນ ວ່ານ້ອງຫຼ້າຊິວ່າຈັ່ງໃດ? ພໍ່ ສະແດງວ່າອີ່ພໍ່ນີ້ຊິໄປຄ້າໄປຂາຍໄປຫາເງິນ. ແມ່ນ. ຄັນຈັ່ງຊັ້ນ ອີ່ພໍ່ຊື້ຊຸດງາມໆມາໃຫ້ອຳພອນແດ່ເດີພໍ່. ໂອ້ຍ ລູກຢາກໄດ້ແບບໃດ? ຫຼັງຈາກພໍ່ກັບມາ ພໍ່ຊິຊື້ຊຸດງາມໆມາໃຫ້ພວກລູກທັງສາມຊະເດ. ບັກເຮົາ ແບບໃດກໍໄດ້ ແລ້ວແຕ່ແມ່ເດີແມ່. ຊິຝາກແພງຕາ ແລ້ວກໍຝາກຫຼານໄວ້ນຳແມ່ເດີ. ບໍ່ເປັນຫຍັງລູກຫຼານ. ນີ້ຟັງ ຟັງກ່ອນແມ່ຍັງເອີຍ. ວ່າລູກຫຼານ ວ່າລູກ ລະຟັງກ່ອນເດີແມ່ເຈົ້າ ເດີແມ່ເຈົ້າ ລູກຊິເລົ່າເປັນຄວາມຈິງອີ່ແລ້ວ. ລະຄອບຄົວມັນບໍ່ມີຫຍັງຫຼາຍ ຫາກກຳຂາຍໄປທັງສິ້ນ. ແມ່ນລູກ ລູກຈຶ່ງຫັນມາຜິດພາດກັບຄືນເຮືອນອີກຄືເກົ່າ ຊິລາທັງແມ່ເຈົ້າໄປທາງນັ້ນ ແມ່ນລາງລາໜ້າຄົນໄທ ໂອ້ຍອາໂນ ໂອ້ ໂອ້ ໂອ້ຍ ລະນາ ແມ່ ຄືຈັ່ງຊີ້ດອກ ລູກກັບບັກຍາວນີ້ຊິພາກັນໄປຄ້າຂາຍ ຫາເກັບຊື້ມັນຕົ້ນມັນສະດັງຊັ້ນແມ່ ໃຫ້ແມ່ຫັ້ນໝັ່ນພຽນເບິ່ງແຍງລູກ ແລ້ວກະຫຼານ ລູກໃພ້ແມ່ຈັ່ງໃດກະໃຫ້ແມ່ເບິ່ງແຍງເດັດດ່ຽວເດັດຂາດເດ້ແມ່. ແພງຕາກະຄືກັນ. ອ້າຍຄຳດີ ບໍ່ເປັນຫຍັງດອກ ອ້າຍຊິໄປມື້ນີ້ຊັ້ນ ມື້ອື່ນບໍ່ໄດ້ຊັ້ນຕິອ້າຍ. ໂອ້ຍ ມື້ນີ້ຫັ້ນ ມື້ນີ້ຫັ້ນ ມື້ດີມື້ງາມຢູ່ແລ້ວ ໄປມື້ອື່ນມັນບໍ່ທັນການທັນງານຊັ້ນເດ້ນ້ອງຫຼ້າ. ຕົກລົງວ່າມື້ນີ້ເປັນມື້ສັ້ນວັນດີວ່າເຖາະ. ແມ່ນ. ກ່ອນຊິໄປຊິມາໃຫ້ເມຍບອກລາງສັ່ງຈັ່ງໃດຈັ່ງຈັກບາດ. ໂອ້ຍ ແມ່ນອີ່ຫຼ້າ ມຶງບອກກັນໂລດ. ຊິສັ່ງຊັ້ນບໍ່ນີ້? ມີຫຍັງກໍວ່າກັນໄປໂລດ. ສັ່ງ ສັ່ງດີເດ້ ກັບມາແລ້ວບໍ່ເປັນທ່ານີ້ ຄຳດີເສຍໃຈຊັ້ນເດ້ນ້ອງຫຼ້າ. ລະມານີ້ລະພີ່ເອີຍພີ່ ລະຄຳທີ່ເວົ້າປາກຕ້ານຜົວໄດ້ສັ່ງເນາະເມຍເນາະ. ກໍຊິສັ່ງແຫຼະເນາະ ຊິໄປທັງທີ. ເມຍຊິຂໍເລີຍບັດທີນີ້. ຂໍຫຍັງບັດນີ້? ລະເມຍຊິຂໍທາງເງິນ ເພື່ອຍ່ານາງຢູ່ທາງບ້ານ. ສະແດງວ່າຢາກໄດ້ແລ້ວ. ໄດ້ແດ່ເນາະ ເງິນບັກຫຼວງບັກຫຼາຍເອົາໄປຄ້າ ໄປຢູ່ເຮືອນນີ້ເດ້ຊັ້ນ. ຂໍຈັກ 10 20 ລ້ານ. ຕັ້ງ 20 ພຸ້ນນະ. ເວີຍ ຢ່າຊິນ້ອຍໃຈຫຼາຍເຮີ້ຍ ຫົວໂບລານນະ ບໍ່ເອົາປານນັ້ນດອກ. ເອົາອີ່ຫຼ້າ ເອົາສ່ຳ 12 ລ້ານພໍເນາະ. ເອົາສ່ຳຊື້ກິນຊື້ຢາກໃຫ້ລູກກິນໄປ ແມ່ນ ມັນນີ້ບໍ່ໄດ້ຊັ້ນບໍ່ນ້ອງຫຼ້າ? ລາວຂໍຈັກ 12 ລ້ານ ເມຍຈັດການລ້ຽງລູກອ່ອນ ລະພີ່ເອີຍ.